ເປັນຈັ່ງໃດຫ້ອງນ້ຳນະ ໄດ້ໃຊ້ງານແລ້ວບໍ່? ຍັງບໍ່ມີ. ຍັງຂາດຫຍັງ? ຂາດນ້ຳ. ຂາດນ້ຳ. ໂດຍ. ເອົ້າ ໄປຍົວມມາແລ້ວເຮີ້ຍເບາະ? ຢູ່ບໍ່ໄດ້ດອກ. ຮະ? ໄກໂພດ. ແນ່ ຢ່າເວົ້າ ແຕ່ກ່ອນນີ້ໄປຕັກນ້ຳຫ້ວຍ. ໂດຍ. ນ້ຳ ຄັນບໍ່ໄດ້ຕໍ່ມານີ້ ເຈົ້າຊິບໍ່ໃຊ້ຫ້ອງນ້ຳເລີຍ? ໂດຍ. ຊ່າງວ່າແທ້ນີ້ເນາະ ແມ່ນແລ້ວ ໃຊ້ຫ້ອງນ້ຳມັນຕ້ອງມີນ້ຳເດ້ເນາະ. ໂດຍ. ໄປໃຊ້ບໍ່ມີ. ເປີດ ເຮັດ. ອັນນີ້ແຫຼະ ຍັງຂາດໜ້ອຍ ຂາດໜ້ອຍດຽວ ໃສ່ນີ້ ເປີດນີ້ ເປີດມີແຮງອີກເດ້. ໂອ້ ປາໂທ້ ນີ້ກໍຍັງບໍ່ໄດ້ລ້າງ. ກ້ວຍນີ້ມັນຄືຕາກແດດຕາກລົມ ຄືຫຼາຍຟ້າຫຼາຍມື້ເລີຍ ມາຍາມໃດຄືເຫັນຄືເກົ່າຢູ່ນີ້. ໂດຍ. ບໍ່ມີ ບໍ່ມີຄົນຊື້ບໍ່ລູກ? ໂດຍ. ເອົາ ກຳລັງເດີນທາງຕໍ່ມາແຕ່ເບິ່ງທີ່ດິນແປງໃໝ່ແຫຼະພີ່ນ້ອງເນາະ ມາຕໍ່ກໍເລີຍເຫັນໝາກກ້ວຍ ສາມສີ່ເຄືອ ຫົກເຄືອທາງນັ້ນອີກເນາະ. ໂດຍ. ຢູ່ນັ້ນກໍຫ້ວຍ. ບໍ່ມີຄົນຊື້ບໍ່ນີ້ນະ? ບໍ່ມີຄົນຊື້. ບໍ່ແມ່ນລາວຂາຍແພງບໍ່ຈັກ? ບໍ່ ເຮົາບໍ່ຮູ້ຄືກັນ. ລາວຂາຍບໍ່ແພງ ແຕ່ບໍ່ມີຄົນຊື້. ບໍ່ມີຄົນຊື້. ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍເນາະ ກ້ວຍ ເພິ່ນບໍ່ຈັກເຈົ້າຂອງລາວບໍ່? ພັດເຂົ້າເພິ່ນບໍ່ຈັກ. ໂດຍ. ໂດຍ. ໂອ້ຍເນາະ ເອົາ ໄປ ເຮົາຍ່າງລັດໄປນີ້ກໍໄດ້ໃຊ່ບໍ່? ຍ່າງຂຶ້ນໄປເບິ່ງລາວເທິງຫັ້ນກໍໄດ້. ຮ້ອນເນາະ. ໂດຍ. ຮ້ອນແຮງ ຮ້ອນແຮງ. ເອີຍ ດຳ. ນີ້ບໍ່? ກ້ວຍເຈົ້າບໍ່ເອື້ອຍ? ແມ່ນ. ໂອ້ ເນາະ ຖາມຢອກ ມັນຄືຫຼາຍເທື່ອແລ້ວ ຍັງບໍ່ເບິດຢູ່ເນາະ ມີຄົນຊື້ຢູ່. ໂອ້ ບໍ່ມີໃຜຊື້. ຂາຍກິໂລ ບໍ່ມີໃຜຊື້ ເອົາໄວ້ຢູ່ນັ້ນແຫຼະ. ອໍ ຂາຍເປັນກິໂລເນາະ. ມັນຍັງຕຳບໍ່ນີ້ນະ? ລືມແລ້ວບໍ່ຈັກເຈົ້າ ຈະຕຳໄດ້ບໍ່? ຕຳໄດ້ຢູ່. ຮະ? ຕຳໄດ້. ແລ້ວລະບໍ່ເອື້ອຍ? ຕຳແລ້ວລະບໍ່? ແລ້ວລຽບຮ້ອຍແລ້ວເນາະ. ໂອ້ ນຶກວ່າຄັນໄດ້ແລ້ວຊິໃຫ້ນ້ອງມາຍໄປລອງຕຳເບິ່ງອີກ. ໃຜເກາະ? ອໍ ອັນ ຊື່ຫຍັງເກາະ? ເປັນພີ່ນ້ອງກັນເນາະ. ໂດຍ. ທີ່ວ່າລາວໄປເອົາໝີ່ນຳບໍ່ຊຽງມື້ນັ້ນແຫຼະພີ່ນ້ອງ. ໂອ້ ເຮືອນຫຼັງນີ້ບໍ່ຊະ? ແມ່ນ. ຫຼັງນີ້ອັນນີ້ເນາະ. ອັນ ມັນຄືອ່າງແທ້ ເຮືອນເຈົ້າ ເວລາຝົນຕົກມາ ມັນບໍ່ໄຫຼເຂົ້າຕາລ່າງເຮືອນເຈົ້າບໍ່ເອີຍ? ບໍ່ປຽກເບິດບໍ່? ເປື້ອນໝົດແລ້ວນີ້. ເປື້ອນໝົດແລ້ວແຖວນີ້ເນາະ. ນີ້ແຫຼະພີ່ນ້ອງເນາະ. ໂອ້ຍ ໄປຊະເນາະ ເອົາລະ ແລ້ວລຽບຮ້ອຍແລ້ວ ຍ່າງມາພຸ້ນເຮົາບາດນີ້ ຕຳເຂົ້າເນາະ. ເຮືອນຫຼັງນີ້ບໍ່ ເຮືອນເຈົ້າລະ? ເອົາຫຼັງນັ້ນເດ້ຊະ ເຮືອນໄປຊັ້ນ. ເຮືອນ ເປັນພີ່ນ້ອງກັນຊັ້ນບໍ່? ໂດຍ ນີ້ກໍຄືພີ່ນ້ອງ. ເອົາ ຢາກມົວແດ່ເດີພີ່ນ້ອງເອີຍເນາະ ມັນຄ່ຳມືດແຫຼະ. ຮ້ອນກໍຮ້ອນເນາະ. ໂດຍ. ໂອເຄ ໂອເຄ ໄປ ເຮົາຍ່າງເມືອກ່ອນບາດນີ້ເນາະ ພຸ້ນແຫຼະ. ພຸ້ນເນາະ ຮ້ອນ ຮ້ອນ ຮ້ອນ. ດຽວແວະພວງຫາທາງປະຕູອາເດຍນຳເນາະ. ໂດຍ. ເປັນຈັ່ງໃດເນາະ ຫຼັງຈາກຫ້ອງນ້ຳແລ້ວ ຄັກຢູ່ບໍ່? ຄັກຢູ່. ບໍ່ແມ່ນແລ່ນເຂົ້າແຕ່ປ່າອີກບໍ່ຈັກ. ງາມເຮືອນພໍ່ຕູ້. ງາມບໍ່? ໂດຍ. ໂອ້ ໄປ ເຮົາຍ່າງໄປພຸ້ນກໍໄດ້ຊະເນາະ. ໂດຍ. ເລາະໄປເບິ່ງເຮືອນພໍ່ຕູ້ກໍໄດ້. ທາງນີ້ກໍທາງເຮືອນພໍ່ຕູ້. ໄປທາງນີ້. ເດີ ມາພີ້ກໍໄດ້ ໄປເບິ່ງເຮືອນພໍ່ຕູ້ນີ້ກໍໄດ້ ເຈົ້າວ່າງາມ ເຈົ້າວ່າ. ໄປແລ້ວ ໄປຫຼິ້ນນຳລາວກ່ອນ. ລະວັງຕະປູເດີນີ້. ໂດຍ. ຕະປູຫຼາຍເດ້ນີ້. ນີ້ຕະປູນີ້. ຫັ້ນ ປໍ ແດງ ເວີໂກຍ ອັນຕະລາຍນີ້ເນາະ ຄືບໍ່ນີ້ ເດັກນ້ອຍໄດ້ຢຽບ. ສີກໍງາມເຮືອນເຮົາເນາະ. ໂດຍ. ສີຟ້າ ສົມເລີຍກັບເຮືອນ. ຮະ? ສົມເລີຍເຮືອນ. ເຮືອນກັບຄົນນີ້ສົມກັນຢູ່ບໍ່ລູກ? ໂດຍ. ພໍ່ຕູ້ກໍງາມ ແມ່ຕູ້ກໍງາມ. ໂອ້ ງາມເບິດເລີຍເນາະ. ໂດຍ. ໂອ້ ເອົາມາຫຍັງນີ້ ມຸງຫຍັງອັນນີ້ນະ? ບໍ່ຮູ້. ຮະ? ບໍ່ຮູ້. ພໍ່ຕູ້ ເຮັດຫຍັງນີ້? ເອົາ ປິດຫຍັງອັນນີ້ນະ? ຮະ? ຄືຫຍັງອັນນີ້ນະ? ບໍ່ຮູ້ເລີຍ. ໃສລາວຢູ່ຢູ່ບໍ່? ເອີ້ນພໍ່ຕູ້ມາພີ້ຢູ່ຫາ. ໃສ? ໂອ້ຍ ເອີ້ນຄືນັກເລງແທ້. ເພິ່ນຊິເມື່ອຍແຮງເນາະ. ໂດຍໆ ເອົາ ຢູ່ດີມີແຮງ ໂດຍ ພົບເຈີກັນອີກຄືເກົ່າ. ໂດຍ ແມ່ນຫຍັງອັນນີ້ນະ? ອັນນີ້ສາຍເດ້. ຮະ? ສາຍ. ຊາຍບໍ່? ຊາຍ. ຊາຍກໍວ່າຊາຍ ສາກວ່າເນາະ. ໝູຫວດຊາຍແລ້ວວັນນີ້. ເອົາ ທາງພໍ່ນ້ອງມາຍພີ່ນ້ອງເນາະ. ໂດຍ ຄ່ຳມືດແດ່ຈັກໜ້ອຍໄດ໋ເນາະ. ບໍ່ປິດກໍໄດ້ມັ້ງນີ້ເນາະ. ປິດແລ້ວຢ້ານຝົນ ລາວວ່າຢ້ານຝົນມາ ນ້ຳມັນແຫ້ງກະເລີກກະ ຊາຍນີ້ກໍໄປ. ຢ້ານວ່ານີ້ ໃຫ້ປິດຢູ່. ງານແຫຼະ. ເອົາຊະເນາະ ຈັ່ງໃດກໍແລ້ວແຕ່ ປຸກໄປໂລດ. ເປັນຈັ່ງໃດຫ້ອງນ້ຳນະ ໄດ້ໃຊ້ງານແລ້ວບໍ່? ຍັງບໍ່ມີ. ຍັງຂາດຫຍັງ? ຂາດນ້ຳ. ຂາດນ້ຳ. ໂດຍ. ເອົາ ໄປຍົວມມາແລ້ວເຮີ້ຍເບາະ? ຢູ່ບໍ່ໄດ້ດອກ. ຮະ? ໄກໂພດ. ແນ່ ຢ່າເວົ້າ ແຕ່ກ່ອນນີ້ໄປຕັກນ້ຳຫ້ວຍ. ໂດຍ. ແຕ່ກ່ອນໄປຕັກນ້ຳຫ້ວຍ. ແຕ່ກິນນ້ຳເຮົາໄປຕັກແຕ່ ໄປຕັກນ້ຳก๊ອກໄດ້ຫິ້ວແລ້ວ. ໂດຍ. ໃຫ້ລູກເຕົ້າແລ້ວຫິ້ວມາໃສ່ກະຖັງເດີ. ເປີດມາ. ເຂົາກໍພັງເຮົາ ເຮົາບໍ່ໄດ້ໃຊ້ນ້ຳ ບັດເຮົາໄດ້ໃຊ້ ເຮົາຕໍ່ແຕ່ພຸ້ນລະໄປຢູ່ນີ້ເລີຍ ເຮົາບໍ່ມີ ໄດ້. ບັດນີ້ນັ້ນຢາກໄດ້ນ້ຳຕໍ່ສາຍຢາງໄປພຸ້ນ. ໂດຍ. ເອົ້າ ຄັນວ່າບໍ່ໄດ້ຕໍ່ໄດ້ຊິເຮັດແນວໃດນີ້? ຄືບໍ່ໄດ້ຕໍ່ ປະຢູ່ນີ້ແຫຼະ ເປັນມື້ເຮົາໄດ້ເຮົາໃຊ້ ເປັນມື້ບໍ່ໄດ້. ໂອ້ ຄັນບໍ່ມີນ້ຳ ຄັນບໍ່ໄດ້ຕໍ່ມານີ້ ເຈົ້າຊິບໍ່ໃຊ້ຫ້ອງນ້ຳເລີຍ? ໂດຍ. ຊ່າງວ່າແທ້ນີ້ເນາະ. ແມ່ນແລ້ວ ໃຊ້ຫ້ອງນ້ຳມັນຕ້ອງມີນ້ຳເດ້ເນາະ. ໂດຍ. ໄປໃຊ້ບໍ່ມີນ້ຳເນາະ ພໍແຮງເດ້ເນາະ. ໂອ້ ພໍແຮງແບກແຕ່ພຸ້ນຢູ່ຮອດເຮືອນເຮົານີ້. ເຮົາບໍ່ມີນ້ຳ ເຮົາປະນີ້ແຫຼະ ປະຢູ່ນີ້ແຫຼະ. ໄດ້ຢູ່ ຄັນວ່ານັ້ນກໍເຈົ້າໄປຫາບເອົາມາໄດ້ໃສ່ກະຖັງເອົາ ໃຫ້ລູກນະຫາບມາໃສ່ເອົາເນາະ. ຄຸປູດ ເຈົ້າຄຸປູດເມຍ. ແມ່ນນັ້ນແຫຼະ ບອກລາວແດ່ລູກ ແນະນຳບອກລາວແດ່. ບໍ່ໄດ້ດອກ. ມີແຕ່ວ່າບໍ່ໄດ້ ແບກແຕ່ພໍກິນພໍຢູ່ແລ້ວ. ເປັນມື້ເຮົາ ເປັນເຮົາໄດ້ເຮົາໃຊ້ ກໍບໍ່ໄດ້ເງິນ ກໍປະຢູ່ນີ້ແຫຼະ. ເຮັດແນວໃດຊະບາດນີ້? ໂດຍ ບໍ່ມີນ້ຳນະ ບໍ່ໄດ້ໃຊ້. ບໍ່ໄດ້ໃຊ້. ເຂົ້າປ່າຄືເກົ່າ. ເຂົ້າປ່າຄືເກົ່າ. ທໍລະມານອີກ ແຖວນີ້ອີກແຫຼະນີ້ເນາະ. ໄດ້ອັນນີ້ກ່ອນ ຈະເຮົາອາໄສ ຄັນເຮົາບໍ່ມີເງິນ ເຮົາປະນີ້ແຫຼະ. ເອົາ ເພິ່ນແລ້ວຈັກມື້ແລ້ວນີ້ ຫ້ອງນ້ຳນີ້? ໄດ້ສາມມື້ແລ້ວ. ສາມມື້ບໍ່? ໂດຍ. ໂອເຄ ໂອເຄເນາະ. ກໍຍັງລ້າງໄອ້ ຍັງ ເພິ່ນມີ ອ້າຍ ບາດນີ້ພີ່ນ້ອງເອີຍ ໄລ່ຫ້ອງນ້ຳມັນມາຍາກ ອັນນ້ຳບາດນີ້ບໍ່ໄດ້ໃຊ້ອີກບາດນີ້ເນາະ. ຕາຍຄັກໆ ບາດນີ້ ນີ້ໃຫ້ເມຍເຈົ້ານີ້ຫາບມານີ້. ໂອ້ຍ ຮະ ແບກບໍ່ໄດ້ດອກ. ເປັນໄດເມຍເຈົ້າຂະຫຍັນດອກ. ຄັນເຮົາໄດ້ເຮົາໃຊ້ ຄັນເຮົາບໍ່ໄດ້ປະຢູ່ນີ້ແຫຼະ. ນີ້ນະ ຍັງເຮົາບໍ່ໄດ້ລ້າງ ບໍ່ມີນ້ຳ. ຮະ? ຍັງເຮົາບໍ່ໄດ້ລ້າງເລີຍ ຍັງບໍ່ໄດ້ນ້ຳ ກໍອັນມີນ້ຳນີ້ເຮົາລ້າງ ນີ້ກໍເຮົາບໍ່ມີນ້ຳ ໂອ້ ແປງເພາະໃສ່ເຮືອນເຮົາເກົ່ານີ້ ພໍແຫ້ງແລ້ວ ເອີ ແປງພໍກິນພໍຢູ່ແລ້ວ. ແນ່ ນີ້ຫຼິ້ນມຸ້ຍໄດ້ປະຕູເລີຍນີ້ ຫຼິ້ນມຸ້ຍໄດ້ດຽວນີ້ ເອີ ເອົາເນາະ ໂດຍ ເອົາ ດຽວເບິ່ງ ຕິດຕາມເບິ່ງນຳກັນອີກເນາະ ໂດຍ ແຕ່ວ່າຕາມຫຼັກກໍຄືເວົ້ານະ ດຶງໃສ່ທໍ່ມາແລ້ວກໍໃສ່ນີ້ເດີ ມັນຈັ່ງສະບາຍເນາະ. ຄັນເຮົາໄດ້ເງິນໄດ້ຄຳກໍເຮົາຂາຍມັນນີ້ ຄັນເຮົາໄດ້ແຕ່ 10 ລ້ານ ເຮົາຊື້ຊາຍໆ ເຮົາຕໍ່ຢູ່ພຸ້ນຮອດໃສ່ເຮົາ. ຄັນເຮົາບໍ່ໄດ້ແລ້ວເຮົາອົດໃຈປະຢູ່ນີ້ແຫຼະ. ໂດຍ ບາດນີ້ເນາະ ບໍ່ໄດ້ໃຊ້ຊ້ຳບາດນີ້ເນາະ. ໂດຍ ຊິລັອກໄວ້ບໍ່ບາດນີ້ຫ້ອງນ້ຳນະ? ໄປເປີດແມ້ໄຟນະ ໄຟຟ້າຢູ່ເຮືອນມືດແທ້ນີ້. ເປີດແລ້ວ ອອກແລ້ວພຸ້ນ. ຮະ? ເປີດແລ້ວ. ລອກລ່າງເດ້ ບໍ່ມີບໍ່? ບໍ່ມີ. ລອກຕາລ່າງບໍ່ມີບໍ່? ບໍ່ມີ. ອ້າວ ມືດແລ້ວເນາະ ຍຸງກະຫຼາຍຊ້ຳ. ພຸ້ນ ຫາໃສ່ຂ້າງເຮືອນນີ້ເລີຍ. ລອກໂຊລາເຊວລອກດຽວຫັ້ນແຫຼະເນາະ. ໂດຍ ໂອເຄ ໂອເຄເນາະ. ເອົາຊະນ້ອງໄມ້ ດຽວເອົາໄມ້ມາໃຫ້ພໍ່ແຊງກ່ອນກໍໄດ້. ໂດຍ ຂອບໃຈເດີ. ດຽວພໍ່ແຊງຈັກໜ້ອຍຊິຍ່າງໄປພຸ້ນ ແຕ່ຈຸມເຈົ້າໄປເຮັດວຽກກ່ອນກໍໄດ້ເດີ. ໂດຍ ໄປພຸ້ນກໍໄດ້. ໄປປະຕູ ພາໄປເບິ່ງຫ້ອງນ້ຳແດ່ໄປ. ໄປແລ້ວ. ໃສ່ນະ ເປັນນີ້ໄດ້ຄືວ່າບໍ່ກ້າໃສ່ນະ. ໂອ້ຍ ບໍ່ເອື້ອຍ ບໍ່ມີນ້ຳແລ້ວ ໃສ່ຢູ່ນີ້ແລ້ວ. ບໍ່ມີນ້ຳໃສ່. ໂດຍ ເຮັດແນວໃດບາດນີ້? ຫິ້ວເອົາມາແລ້ວ. ພຸ້ນ. ຮະ? ນ້ຳຢູ່ພຸ້ນ. ຢູ່ພຸ້ນກະຫິ້ວມາແລ້ວເຮີ້ຍເນາະ. ໂດຍ ເນາະ ມາໃສ່ນະ ເບິ່ງແດ່ ໂຊເປັນໄດ້ງາມຢູ່ບໍ່? ເປີດເຮັດ. ນີ້ແຫຼະ ຍັງຂັດໜ້ອຍ ຂັດໜ້ອຍດຽວ ໃສ່ນີ້ ເປີດນີ້ ເປີດມີແຮງອີກເດ້. ໂອ້ ປາໂທ້ ນີ້ກະຍັງບໍ່ໄດ້ລ້າງ. ເຈົ້າຊິລ້າງກ່ອນຊັ້ນບໍ່? ບໍ່ ບໍ່ໄດ້ ຍັງບໍ່ ຍັງ ເຮົາລ້າງນີ້ ເຮົາພັດ ເຮົາພັດຂີ້ດິນກ່ອນ. ມັນຍັງມີຂີ້ດິນ ອັນດິນຊາຍນີ້ຢູ່ເນາະ. ໂດຍ ນີ້ຍັງມີດິນຊາຍນີ້ ເຮົາພັດ ເອົາຍັງໄດ້ ແລ້ວໃສ່ນ້ຳນີ້ ໂອ້ ແບກນ້ຳນີ້ພໍແຫ້ງແລ້ວ. ນີ້ເອົາກະຖາງນີ້ມາວາງໄວ້ນີ້. ໂດຍ ອັນນີ້ເຮົາໃສ່ນ້ຳເລີຍນີ້ ບ່ອນນີ້. ຮະ? ມັນກະ ເຮົາຕັ້ງຄຸກເຮົາໄດ້ ໂດຍ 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 ອັນນີ້ ເອົາກະຖາງ ບ່ອນນີ້ ເອົາກະຖາງມາວາງໄວ້ນີ້ ແລ້ວກໍໄປຫາບມາໃສ່ກ່ອນເດີ. ໂດຍ ໄດ້ຢູ່ມັ້ງເນາະ. ໂດຍ ໃສ່ຫ້ອງຄົວ ພຸ້ນ ຫ້ອງເຮັດຕົ້ມເຂົ້າ. ເອົາ ໄປ ຍ່າງໄປເບິ່ງຫ້ອງຄົວກ່ອນ. ແລ້ວເດີເນາະ. ເອົາ ໃສ່ຄືແລກວ່າ ຄືວ່າຊິຕໍ່ຢູ່ນີ້ ບໍ່ໄດ້ຕໍ່ຈາກຫ້ອງນ້ຳບໍ່? ບໍ່ໄດ້. ເຮັດບໍ່ໄດ້. ໃຜເຮັດຫ້ອງຄົວໃຫ້? ເຮົາເຮັດເອງ. ຮະ? ເຮົາເຮັດເອງ. ຫ້ອງຄົວນີ້ໄດ໋. ໂດຍ. ຫ້ອງຄົວເຮັດເອງບໍ່ນີ້? ໂດຍ. ປາໂທ້ ແມ່ນບໍ່? ຄືຊິງາມແທ້. ອັນນີ້ເຮົາຕັດ ອັນນີ້ເຮົາຢືມຈັກນີ້ ປາເຂົານີ້ແຫຼະ. ໂອ້ ເກັ່ງເດ້ນີ້ເນາະ. ນີ້ເຮົາໃສ່ນີ້ ໃສ່ຫະ. ເຈົ້າມຸງເອງບໍ່ນີ້ກະ? ອັນນີ້ເຮົາເຮັດແຕ່ເຊົ້ານີ້. ມຸງເອງບໍ່? ເຮົາມຸງເອງ. ອັນຂຶ້ນເທິງເດ້ສະ ໃຜມຸງໃຫ້? ເຮົາຂຶ້ນເອງ. ເຈົ້າຂຶ້ນເອງຄືກັນບໍ່? ໂດຍ. ອໍ ໂອ້. ພໍໃຊ້ເຮັດອອກງາມກວ່ານີ້ແລ້ວ. ໂອ້ ໄດ້ຢູ່ນີ້ກະ ເຈົ້າເຮັດໄດ້ນີ້ ນີ້ ນີ້ມີອັນພື້ນຖານສູງອີກເນາະ. ໂດຍ. ເພາະນ້ຳມັນໄຫຼເຂົ້າບໍ່ໄດ້ນີ້. ໂອ້ ນ້ຳໄຫຼທະລຸລົງໄປພຸ້ນເລີຍ. ໃສ່ຫາມາເປີດຊ່ອງເບິ່ງຢູ່ຫະ. ເອົາໃສ່ນີ້ເດ້ ເຮົາເຮັດຮຽບຮ້ອຍ. ເຮັດແລ້ວມື້ນີ້ເນາະ. ໂດຍ. ໂອ້ ນີ້ຈູໄຟເນາະ. ໂດຍ. ໜຶ້ງໄຟ ທາງເທິງນີ້ໄວ້ວາງກັບເຂົ້າກັບນ້ຳ. ໂດຍ. ໂອ້ ເກັ່ງແທ້ເນາະ. ແນ່ນອນແທ້ນີ້ ຄັກແລ້ວວ່ານີ້ເນາະ. ງາມ ງາມແລ້ວ ເຮົາເຮັດແລ້ວນີ້ ງາມໆ ນີ້ສຸດແລ້ວນີ້ ນີ້ ສັງກະສີນີ້ກໍມຸງອີກເນາະນີ້. ໂດຍ. ສັງກະສີກໍນີ້ຕັດອັນນີ້ເລີຍ. ສັງກະສີໂຕນີ້ເຫຼືອຈາກຫ້ອງນ້ຳບໍ່? ໂດຍ. ແລ້ວເຈົ້າມາໃສ່ຕໍ່ຈາກນີ້ເນາະ. ໂດຍ ມາໃສ່ຕໍ່ຈາກ ບໍ່ໄດ້ປະແລ້ວ ເສຍດາຍເງິນ. ໂດຍ ໂດຍ ໂດຍ. ເອົາ ເກັ່ງໆ ບັດນີ້ເນາະ ມີຫ້ອງນ້ຳຫ້ອງຄົວເດ້ເນາະ. ໂດຍ. ສະບາຍແລ້ວບັດນີ້ເນາະ. ໂດຍ. ມີແຕ່ວ່າເພີ່ມເຕີມຢາກໄດ້ຕໍ່ນ້ຳອີກຊັ້ນບໍ່? ເດີມຢາກໄດ້ແຕ່ຕໍ່ນ້ຳນີ້ແລ້ວ. ຕົກໃຈ ເພາະວ່າກັນເຮົາໄດ້ຊາຍນີ້ ເຮົາຕໍ່ຢູ່ພຸ້ນ ກັນເຮົາປີໜ້າ ກັນເຮົາເຮືອມັນນີ້ ກັນເຮົາໄດ້ແຕ່ລ້ານໜຶ່ງ ເຮົາໃຊ້ເລີຍ. ນີ້ກໍເຮົາບໍ່ມີ ເຮົາອົດໃຈແລ້ວ. ຄັນວ່າໄດ້ສາຍຢາງກໍດຶງສາຍຢາງມາແຕ່ພຸ້ນເນາະ. ໂດຍ. ສາຍຢາງນີ້ປະມານ ໂອ້ 60 70 ແມັດພຸ້ນພຸ້ນເຈົ້າ. ດຶງມາພີ້ເນາະ. ໂດຍ. ໄປເປີດຢູ່ພຸ້ນ ໃສ່ກະຖັງອັນນີ້ເນາະ. ໂດຍ. ເວລາເຮົາຢາໃຊ້ແລ້ວ ເຮົາກໍກູ້ໄວ້ເນາະ. ໂດຍ ກູ້ໄວ້. ໂອ້ ແບບນີ້ກໍງ່າຍຢູ່ເນາະ. ໂດຍ. ແຕ່ວ່າເຮົາຕ້ອງດູແລນະ. ແລ້ວເຮົາເອົານ້ຳແຕ່ນັ້ນນະ ເຮົາກູ້ເອົາແມ່ນຢູ່ເຮືອນ. ມື້ເຮົາແຊ່ງລົງ ເຮົາໄປຍ່ຽວໄປຂີ້ ເຮົາເອົາລົງໃສ່ຢາງເລີຍ. ຄືຕອນນີ້ນີ້ຍັງບໍ່ທັນໄດ້ເຂົ້າຈັກເທື່ອບໍ່? ຍັງ. ຍັງບໍ່ທັນໄດ້ທົດລອງຈັກເທື່ອເລີຍເນາະ. ບໍ່ໄດ້ເລີຍ. ລໍນ້ຳກ່ອນເນາະ. ຍັງລ້າງ ເຮົາບໍ່ໄດ້ລ້າງນີ້ ເຮົາຜັດຜັດຕີ. ລໍນ້ຳລໍໃນກ່ອນເນາະ. ໂດຍ. ໂອ້ຍເນາະ ໂອເຄ ໂອເຄເນາະ. ເອົາ ຈັ່ງວ່າຈັ່ງຄຸຍກັນເນາະ. ໂດຍ. ເຮົາກໍບໍ່ໄດ້ໄປປະຕູ ຍ່າງໄປເອົາຂະໜົມ. ເອົາຂະໜົມມັນກິນກັບເຂົ້າ ມັນຊົງຊິອັນນີ້ຢູ່ດອກ ເພາະວ່າຜູ້ເຖົ້າກິນແຂ້ວເຈົ້າກໍຊົງຊິບໍ່ນັ້ນແຫຼະເນາະ ກິນກັບເຂົ້າຊົງຊິນຸ້ມດີນະພີ່ນ້ອງເອີຍ. ໄປຍ່າງໄປລົດເຮົາພຸ້ນກໍໄດ້ ໄປ ໄປ ເຈົ້າຍ່າງໄປພຸ້ນກໍໄດ້ ໄປ. ໄປຕະຫຼາດ. ຮະ? ບໍ່ແມ່ນ ພຸ້ນ ເຈົ້ານັ້ນຍ່າງ ເຈົ້ານັ້ນຍ່າງໄປລົດເຮົາພຸ້ນ ໄປ ໄປ ຍ່າງກ່ອນ. ໂອ້ຍ ບອກວ່າໃຫ້ຍ່າງໄປລົດພຸ້ນ ລາວວ່າໄປ ໄປ ເດີນທາງຕະຫຼອດປອດໄພ ລາວວ່າ ພີ່ນ້ອງ. ມັນຍັງມືດ ຍຸງຍັງຫຼາຍຢູ່ເນາະ. ຕົກໃຈແລ້ວ. ເອົາ ລືມເອົາໂຄມມາຊ້ຳໄດ໋ ອັນນີ້ພີ່ນ້ອງເນາະ. ເອົາມາຝັ່ງນີ້ກ່ອນກໍໄດ້ ປະຕູ. ນີ້ກໍເຮັດໃຫ້ເຮົາຕັກເອົາເມືອໝົດ. ຮະ? ຂີ້ຫີນບໍ່? ໂດຍ ເຮົາຕັກເອົາເມືອ ເຮືອນເຮົາ ຕົ້ນປະນີ້ບໍ່ໄດ້. ໂດຍ ເອົາ ດຽວແປັບໜຶ່ງເດີ. ໂອ້ ມືດອີ່ຫຼີນີ້ເນາະ. ໂດຍ. ເອົາກິນຂະໜົມຕອນອ່ອນນີ້ແຫຼະ ມັນຈັ່ງບໍ່ເຈັບແຂ້ວເດີ. ໂດຍ ໂດຍ ໂດຍ. ໂຕແຂງນີ້ແຂ້ວຫັກນີ້ຫຍຸ້ງຍາກອີກເດ້ເນາະ. ໂດຍ ໂດຍ. ເອົາ ປະຕູ ເອົາ ເຄີຍກິນຢູ່ລະວ່າ? ຫຶ ແນວໃດເນາະບາດນີ້? ໂອ້ຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ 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 ຢູ່ດີມີແຮງເນາະ. ໂດຍ. ໄປ ບາດນີ້ເມືອເຮືອນ ເຮົາຊິເຂົ້າໄປຫາທາງນ້ອງມາຍກ່ອນເດີ. ໂດຍ ໂດຍ ໂດຍ. ໄປ ຍ່າງໄປນຳກັນ ໄປໂຄ້ງໄປພີ້ແຫຼະ. ໃຈດີເນາະ. ໄປ ພໍຄ່ຳມືດແລ້ວ. ໂອ້ຍ ພີ່ນ້ອງເອີຍ. ເອົາເນາະ ໂອ້ ເນາະ ຕົ້ມຫຍັງນະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຫຼາຍບໍ່ລູກ? ແຊງໜໍ່ໄມ້. ໜໍ່ໄມ້ໄລ່. ໜໍ່ໄມ້ໄລ່ເນາະ. ໂດຍ. ຍອດພໍດີ ກຳລັງເລີ່ມແກະ ກຳລັງເລີ່ມອັນນີ້ເນາະ. ໂດຍ. ເອົາ ເອົາເນາະ. ເອົາ ຫັນມາທາງເທິງພີ້ບາດນີ້ເນາະ ກິນເຂົ້າ. ໂດຍ. ພໍດີແລ້ວ ຄ່ຳມືດເດ້ເນາະ. ແຊນະໄດ້ຫຍັງ? ໂອ້ ຄືຫຍັງອັນນີ້? ບໍ່ຈັກ. ເຮັດຫຍັງເອື້ອຍ? ບໍ່ຮູ້ຈັກ. ເອົ້າ ເຮັດກິນບັດບໍ່ຮູ້ຈັກ. ໂອ້ຍ ໄດ້ເນາະ ຊິບໍ່ເບື່ອບໍ່ບາດນີ້? ແກງບອນບໍ່? ໂດຍ ພາສາລາວເອີ້ນ ບໍ່ຮູ້ເດ້. ຄືຫົວມັນແທ້ນີ້ເນາະ. ຫົວມັນ. ແກງຫົວມັນ ພຸ້ນພີ່ນ້ອງເອີຍເນາະ. ເອົາ ເອົາ ແຊບໆໆເນາະ. ແຊນນ້ອງທາຍຄືບໍ່ຂຶ້ນກິນຊະລູກ? ກິນກ່ອນ. ກິນກ່ອນບໍ່? ເອົາ ເອົາເນາະ. ກິນແລ້ວກໍພາກັນອາບນ້ຳໃນລະນອນບາດນີ້ເນາະ. ມື້ອື່ນນີ້ໄປຫາໜໍ່ໄມ້ອີກຢູ່ບໍ່ລູກ? ໄປເສຍຫຍ້າ. ເສຍຫຍ້າ. ໂດຍ. ກັບມາຈັກໂມງບາດນີ້? 9 ໂມງ. 9 ໂມງເຊົ້າເນາະ. ໂດຍ. ໂອເຄ ເພື່ອຕັ້ງເທື່ອ 10 ໂມງ ເພື່ອບໍ່ຊຽງເຂົ້າມາຫາຫັ້ນແຫຼະເນາະ ພໍດີແລ້ວເນາະ. ເອົາ ຊິໄປຫາພວກລະບ່າວໜໍ່ໄມ້. ເອົາ ເອົາເນາະ. ມື້ອື່ນ. ກັບເຂົ້າລາວນີ້ ເບິ່ງຕອນທີແລກນຶກວ່າໂຈ້ອັນມັນບັງອຶເດ້ພີ່ນ້ອງເອີຍ ນຶກວ່າຂອງຫວານ. ຕົກໃຈເບິດແທ້ກັບເຂົ້າເນາະ. ໂດຍ. ເອົາ ເຂົ້າ ເຂົ້າຍັງບໍ່ທັນໄດ້ໜຶ້ງຢູ່ເນາະ. ໂດຍ ກິນແຕ່ເຂົ້າເຢັນ. ໂດຍ ໂອເຄເນາະ. ເອົາເນາະ ຕາມນັ້ນແຫຼະບາດນີ້. ນ້ອງທາຍດູ ເຂົ້າໜົມ. ຂອບໃຈເດີ. ໂດຍ ດູ ເອົາ ແບ່ງກັນເດີ. ໂດຍ. ຂະໜົມນີ້ແຫຼະ ກິນກັບເຂົ້ານີ້ແຊບເດ້ນີ້. ໂດຍ. ໜຶ້ງເຂົ້າຮ້ອນໆນີ້ ປາໂທ້ ຄັກເດ້ເນາະ. ທັງຮ້ອນທັງມືດບາດນີ້ເນາະ. ໄປ ບາດນີ້ເດີ ນ້າບ່າວເດີນທາງກ່ອນ ມື້ອື່ນພົບເຈີກັນໃໝ່ເຮົາເນາະ. ໂດຍ. ດຽວມີເລື່ອງລາວມາພູດຄຸຍນຳກັນ ເລື່ອງທາງແຈ້ງໄປນີ້ແຫຼະພີ່ນ້ອງ ຈັ່ງວ່ານຳກັນອີກເທື່ອໜຶ່ງເນາະ. ໂດຍ ໃຈເດີ. ໂດຍ ໂດຍ ເອົາເນາະ ຢູ່ດີມີແຮງ ຫາອາບນ້ຳອາບໃນຊຸມເຈົ້າກ່ອນເນາະ. ໂດຍ. ອ່ະ ບາດນີ້ເນາະ ໂອ້ ທາງພໍ່ລາວກັບພີ່ນ້ອງນັ່ງຢູ່ພີ້ ຍຸງບໍ່ກັດບໍ່ອ້າຍນະ? ໂອ້ຍເນາະ ໂດຍ ໂດຍ ເອົາ ກັບກ່ອນ ກັບກ່ອນ. ເຈົ້າໃຫ້ປອດໄພເດີ. ໂດຍ ໂດຍ ພຸ້ນລະ ຫາກັບໝ່ອງພັກໝ່ອງນອນກ່ອນບາດນີ້ເດີ. ໂດຍ ເອົາ ດຽວລາຢູ່ນີ້ເລີຍພີ່ນ້ອງເນາະ ເພາະວ່າມັນມືດພີ່ນ້ອງເອີຍ. ເອົາ ຈົບຢູ່ນີ້ເລີຍກໍໄດ້ເນາະ. ພວກກຳລັງກິນເຂົ້າກິນນ້ຳຢູ່ເນາະ. ເອົາ ແຊບໆເດີເນາະ ກິນເຂົ້າກິນນ້ຳນຳກັນ ກະມືດຕື່ນຕາແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມ. ຕິດຕາມອັບເດດເບິ່ງນຳກັນເນາະ. ດຽວພູດຄຸຍສຳລັບທາງງົບວ່າເຮົາຊິເອົາໄມ້ ຫຼືວ່າຊິເອົາຕີນເສົາ ຫຼືວ່າຊິເອົາກວ້າງຍາວເທົ່າໃດເນາະ ຫຼືບ້ານເຮືອນຊານຂອງທາງນ້ອງເພິ່ນເນາະພີ່ນ້ອງເນາະ. ຕອນນີ້ກໍຍັງຂາດງົບຫຼາຍພີ່ນ້ອງເອີຍ ເລື່ອງບ້ານເຮືອນຊານເດີພີ່ນ້ອງເດີເນາະ. ເພາະວ່າເຮົາປັບໜ້າດິນແລ້ວກໍແນ່ນອນເນາະພີ່ນ້ອງເນາະ ກໍຢາກໃຫ້ມີບ້ານເຮືອນຊານໃຫ້ທາງຄອບຄົວເພິ່ນນີ້ແຫຼະເນາະ. ທາງນ້ອງມາຍນ້ອງທາຍ ຂະຫຍັນເດ້ພີ່ນ້ອງເນາະ ຂະຫຍັນແທ້ຂະຫຍັນວ່າເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຮົາ ແລະກະທາງຜູ້ໃຫຍ່ເບິດສູ່ຄູ່ສູ່ຄົນເບິ່ງແຍງນຳກັນເນາະພີ່ນ້ອງເນາະ. ເອົາ ມື້ນີ້ໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.